ກຽດລຸກຂຶ້ນ ເພື່ອຄຳນັບຮັບຕ້ອນບັນດາການນຳ ແລະ ຄະນະປະທານເຂົ້າຮ່ວມພາຍໃນງານ. ບັນດາທ່ານແຂກທີ່ມີກຽດ, ກ່ອນທີ່ຈະກ້າວເຂົ້າສູ່ພິທີເປີດງານຢ່າງເປັນທາງການ, ນະໂອກາດນີ້ຂໍເຊີນບັນດາທ່ານຮັບຊົມ VTR ການປະຕິສັງຂອນພິພິທະພັນພະທາດຫຼວງວຽງຈັນຄັ້ງທີ 4. Please enjoy watching our VTR of That Luang Festival 2019. ມໍລະດົກພະທາດຫຼວງວຽງຈັນ ເຊິ່ງເປັນມິ່ງຂວັນ, ເປັນສູນລວມຈິດໃຈອັນສູງສົ່ງ ແລະ ເປັນທີ່ເຄົາລົບບູຊາຂອງປວງຊົນລາວທັງຊາດ, ຈົນມາເຖິງວັນນີ້ເປັນເວລາ 453 ປີແລ້ວ. ຜ່ານໄລຍະປະຫວັດສາດອັນຍາວນານ, ແຕ່ອົງພະທາດຫຼວງຍັງຄົງສະຖິດຢ່າງສະຫງ່າຜ່າເຜີຍ, ຍ້ອນຄວາມຮັກ, ຄວາມຫວງແຫນຂອງປະຊາຊົນລາວ ທີ່ໄດ້ເທີດທູນ, ປົກປັກຮັກສາ ແລະ ບູລະນະປົວແປງ ມາໃນແຕ່ລະໄລຍະຈົນເທົ່າທຸກວັນນີ້. ພະທາດຫຼວງວຽງຈັນກໍຄືມໍລະດົກແຫ່ງອື່ນໆຂອງຊາດທີ່ບັນພະບຸລຸດລາວໄດ້ນຳພາສ້າງໄວ້. ແຕ່ຍ້ອນຜ່ານຫຼາຍໄລຍະຂອງປະຫວັດສາດ, ຈາກຜົນກະທົບຂອງໄພທຳມະຊາດ ແລະ ຜົນສະທ້ອນຂອງສົງຄາມລ້າງຜານຂອງສັດຕູ, ໄດ້ເຮັດໃຫ້ມໍລະດົກແຫ່ງນີ້ເກົ່າແກ່, ເປ່ເພ ແລະ ຊຳລຸດຊຸດໂຊມ. ແຕ່ຍ້ອນຈິດໃຈເຫຼື້ອມໃສສັດທາອັນສູງສົ່ງຂອງປວງຊົນລາວທີ່ມີຕໍ່ພະທາດຫຼວງວຽງຈັນ, ຈຶ່ງໄດ້ຮັບການບູລະນະປະຕິສັງຂອນມາໂດຍຕະຫຼອດ. ມາຮອດປັດຈຸບັນໄດ້ມີການປະຕິສັງຂອນໃຫຍ່ຈຳນວນສີ່ຄັ້ງຄື ຄັ້ງທີໜຶ່ງໃນປີ 1811 ເຊິ່ງນຳພາໂດຍເຈົ້າອະນຸວົງ, ຄັ້ງທີສອງໃນປີ 1900 ຫາ 1910 ນຳພາໂດຍທ່ານໂນລັງ ຂ້າຫຼວງໃຫຍ່ຝຣັ່ງປະຈຳວຽງຈັນ, ຄັ້ງທີສາມໃນປີ 1930 ຫາ 1935 ຊຶ່ງນຳພາໂດຍທ່ານໂຟມ ແບຣໂຕ ເຈົ້າໜ້າທີ່ຮັກສາອະນຸສາວະລີປະຫວັດສາດ ແລະ ຄັ້ງທີສີ່ໃນປີ 2016 ເຊິ່ງພໍດີທີ່ພະທາດຫຼວງວຽງຈັນມີອາຍຸຄົບຮອບ 450 ປີ. ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງມອບໝາຍໃຫ້ອຳນາດການປົກຄອງນະຄອນຫຼວງວຽງຈັນ ເປັນເຈົ້າການສົມທົບກັບພາກສ່ວນທີ່ກ່ຽວຂ້ອງ ດຳເນີນການປະຕິສັງຂອນ ເພື່ອເຮັດໃຫ້ມໍລະດົກພະທາດຫຼວງວຽງຈັນມີຄວາມຮຸ່ງເຮືອງງົດງາມຊົ່ວກາລະນານ. ໃນມື້ແຫ່ງເລີກງາມຍາມດີ ວັນທີ 4 ກັນຍາ 2016 ກົງກັບມື້ຂຶ້ນ 3 ຄ່ຳ ເດືອນ 10 ລາວ ພ.ສ. 2559 ຈຶ່ງໄດ້ມີພິທີເປີດໂຄງການປະຕິສັງຂອນພິພິທະພັນພະທາດຫຼວງຄັ້ງທີ 4 ຂຶ້ນຢ່າງເປັນທາງການ ທີ່ຕໍ່ໜ້າອະນຸສາວະລີເຈົ້າໄຊເສດຖາທິລາດ ໂດຍການເປັນກຽດເຂົ້າຮ່ວມຂອງພະນະທ່ານ ພັນຄຳ ວິພາວັນ ຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ຊາວນະຄອນຫຼວງວຽງຈັນ ແລະ ປວງຊົນລາວບັນດາເຜົ່າກໍໄດ້ເຂົ້າຮ່ວມ. ໃນພິທີຍັງມີການຮັບບໍລິຈາກທຶນເພື່ອສົມທົບເຂົ້າໃນການປະຕິສັງຂອນໃນຄັ້ງນີ້. ບັນດາໜ້າວຽກຕົ້ນຕໍທີ່ດຳເນີນການປະຕິສັງຂອນໃນຄັ້ງນີ້ ປະກອບດ້ວຍ ການອະນາໄມອົງພະທາດ, ສ້ອມແປງຫໍ່ໄວ້ທັງສີ່ດ້ານ, ປ່ຽນຖ່າຍຫຼັງຄາກົມມະລຽນ, ສ້ອມແຊມຊຸ້ມປະຕູໃຫຍ່ທັງສີ່ດ້ານ, ພິເສດການປະຕິສັງຂອນໃນຄັ້ງນີ້ ແມ່ນໄດ້ຫຼອມຄຳຂຶ້ນໃສ່ຍອດພະທາດຫຼວງ, ໂດຍມີພິທີອັນເຊີນຍອດຄຳຂຶ້ນສູ່ຍອດພະທາດ ໃນວັນທີ 31 ຕຸລາ 2016. ເປັນກຽດເຂົ້າຮ່ວມພິທີອັນມີຄວາມໝາຍນີ້ ໂດຍແມ່ນພະນະທ່ານ ບຸນຍັງ ວໍລະຈິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມການນຳພັກລັດໄດ້ເປັນກຽດເຂົ້າຮ່ວມ. ນອກຈາກນັ້ນ, ໃນມື້ວັນທີ 7 ຫາທີ 8 ເມສາ 2017 ໄດ້ມີພິທີອັນເຊີນຄຳຂຶ້ນສູ່ຍອດດວງປີພະທາດປາລະມີ 30 ທາດ. ໂຄງການປະຕິສັງຂອນພິພິທະພັນພະທາດຫຼວງຄັ້ງທີ 4 ແມ່ນຜົນງານໃນການຊີ້ນຳນຳພາຂອງການນຳພັກລັດ, ແມ່ນຫົວຄິດປະດິດສ້າງ ແລະ ຄວາມພະຍາຍາມຂອງຄະນະຮັບຜິດຊອບ ແລະ ແມ່ນຄວາມສາມັກຄີ, ຄວາມສັດທາອັນສູງສົ່ງຂອງປວງຊົນລາວທັງຊາດ. ດັ່ງນັ້ນ, ຄະນະຮັບຜິດຊອບໂຄງການຈຶ່ງໄດ້ຕົກລົງນຳໃຊ້ຄຳທີ່ເຫຼືອຈາກການຫຼອມພະທາດໃຫຍ່, ຍອດທາດປາລະມີ ແລະ ຍອດທາດທຳມະສີຫາຍໂສກ ຊຶ່ງມີນ້ຳໜັກ 9 ກິໂລ 4.5 ກຣາມ ມາຫຼອມເປັນພະພຸດທະຮູບຄຳ ປະດິດສະຖານໄວ້ຢູ່ພະທາດຫຼວງ ເພື່ອເປັນສັນຍະລັກໃຫ້ແກ່ໂຄງການປະຕິສັງຂອນຄັ້ງທີ 4. ນັບຈາກນີ້ໄປ, ຂໍມອບມໍລະດົກອັນລ້ຳຄ່າຂອງຊາດ ແກ່ອະນຸຊົນຄົນຮຸ່ນສືບທອດ, ຈົ່ງໄດ້ພ້ອມກັນຫວງແຫນ, ອະນຸຮັກ, ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງພະທາດຫຼວງວຽງຈັນ, ພະທາດໃນດວງໃຈຂອງປວງຊົນລາວ ໃຫ້ສືບຕໍ່ໝັ້ນຄົງຊົ່ວກາລະນານ. ທັງແຂກທີ່ຖືກເຊີນ ທັງພາຍໃນ ແລະ ຕ່າງປະເທດ ກໍໄດ້ມາເຖິງ ຈາກນັ້ນ ຂ້າພະເຈົ້າເອງຂໍອະນຸຍາດເວທີໄປສູ່ເວທີ ເພື່ອທີ່ຈະໄປຮັບຊົມກ່ຽວກັບ ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ສະບາຍດີບັນດາທ່ານແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍທີ່ຢູ່ເດີ່ນພະທາດຫຼວງແຫ່ງນີ້ ແລະ ທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດຢູ່ທາງບ້ານ ຜ່ານທາງໂທລະພາບແຫ່ງຊາດລາວ ຊ່ອງ 3 ໃນຂະນະນີ້. Honorable leader of the party and government members, distinguished guests, ladies and gentlemen, good afternoon. Welcome to the live broadcast of the opening of That Luang Festival, and our audience is now watching on the live broadcast on Lao National Television Channel 3. ຂໍຕ້ອນຮັບບັນດາທ່ານແຂກຜູ້ມີກຽດທຸກທ່ານເຂົ້າສູ່ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ ພ.ສ. 2562 ແລະ ພິທີສະຫຼຸບຜົນການປະຕິສັງຂອນພິພິທະພັນພະທາດຫຼວງວຽງຈັນຄັ້ງທີ 4 ຢ່າງເປັນທາງການ. Please welcome to That Luang Festival and Exhibition of the year 2019. ຂໍສຽງຕົບມືຊົມເຊີຍ. Please applause. ສຳລັບມື້ທີ່ມີຄວາມໝາຍຄວາມສຳຄັນນີ້ ໄດ້ຮັບກຽດຈາກທ່ານປະລິນຍາເອກ ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ, ຜູ້ຮັກສາການແທນນາຍົກລັດຖະມົນຕີກໍເປັນກຽດເຂົ້າຮ່ວມ. Honor attending the ceremony today are His Excellency Dr. Bounthong Chitmany, Vice Prime Minister of Lao PDR. ທ່ານ ອາຊາງ ລາວລີ ທີ່ປຶກສາຂອງຄະນະບໍລິຫານງານສູນກາງພັກ ດ້ານວັດທະນະທຳສັງຄົມ ແລະ ອົງການຈັດຕັ້ງມະຫາຊົນ ກໍເປັນກຽດເຂົ້າຮ່ວມ. His Excellency Asang Laoli, former Vice Prime Minister of Lao PDR. ທ່ານປະລິນຍາເອກ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ກໍເປັນກຽດເຂົ້າຮ່ວມ. His Excellency Dr. Khammany Silavong Khutpaithoon, Vice Mayor of Vientiane Municipality Government. ທ່ານ ຄຳໝັ້ນ ສຸດວິເລີດ ລັດຖະມົນຕີກະຊວງພາຍໃນ ກໍເປັນກຽດເຂົ້າຮ່ວມ. His Excellency Khamman Sudvilert, His Excellency Minister of Home Affairs. ທ່ານປະລິນຍາເອກ ບຸນຈັນ ສິນທະວົງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍເປັນກຽດເຂົ້າຮ່ວມ. His Excellency Dr. Bounchanh Sinthavong, Minister of Public Works and Transport. ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍພັນລະຍາ ກໍເປັນກຽດເຂົ້າຮ່ວມ. His Excellency Doctor Kikeo Khaykhamphithoune, Minister of Information, Culture and Tourism. ທ່ານປະລິນຍາເອກ ຄຳມະນີ ອິດທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. His Excellency Doctor Khammany Inthirath, Minister of Energy and Mines. ພ້ອມດ້ວຍບັນດາຄະນະປະຈຳພັກ, ຄະນະພັກ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ເຈົ້າຄອງ, ຮອງເຈົ້າຄອງ, ເຈົ້າເມືອງ, ຮອງເຈົ້າເມືອງ, ຄະນະພະແນກ, ພັນລະຍາການນຳ, ຕາງໜ້າສະຖານທູດ, ນັກທຸລະກິດຊາວຄ້າຂາຍ, ມວນຊົນຊາວນະຄອນຫຼວງວຽງຈັນ ແລະ ອ້າຍເອື້ອຍນ້ອງສື່ມວນຊົນ ກໍເປັນກຽດເຂົ້າຮ່ວມ. And honorable leader of the party and government members, mayor and vice mayor of Vientiane Municipality Government, distinguished guests, ladies and gentlemen. ບັນດາທ່ານແຂກທີ່ມີກຽດ ແລະ ເພື່ອເຮັດໃຫ້ງານໃນມື້ນີ້ມີຄວາມໝາຍຄວາມສຳຄັນຍິ່ງຂຶ້ນ, ນະໂອກາດນີ້ ຂໍຖືເປັນກຽດຮຽນເຊີນທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ ໃຫ້ກຽດຂຶ້ນລາຍງານສະຫຼຸບຜົນສຳເລັດຂອງການປະຕິສັງຂອນ ແລະ ການຈັດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2019 ຂໍຮຽນເຊີນ. On this occasion, we would like to invite Mister Sihun Sithilusai, Vice Mayor of the Vientiane Municipality Government, to make the speech to review the progress of preparing and setting the progress of preserving the tradition of That Luang Festival of year 2019. Please welcome. ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຮັກສາການແທນນາຍົກລັດຖະມົນຕີທີ່ເຄົາລົບນັບຖື. ຂໍຮຽນທ່ານປະລິນຍາເອກ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການລະດັບຊາດເພື່ອປະຕິສັງຂອນອົງພະທາດຫຼວງຊຸດທີສີ່ທີ່ນັບຖື. ຂໍຮຽນບັນດາທ່ານການນຳພັກລັດ, ຄອບຄົວການນຳ, ຜູ້ຊົງຄຸນວຸດທິທີ່ນັບຖື ແລະ ຮັກແພງ. ຂໍຮຽນບັນດາທ່ານເພື່ອນມິດ, ສະຖານທູດ, ທູຕານຸທູດ, ນັກທຸລະກິດ, ຜູ້ປະກອບການ, ພີ່ນ້ອງຊາວລາວບັນດາເຜົ່າຢູ່ພາຍໃນ ແລະ ຕ່າງປະເທດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍຕາງໜ້າໃຫ້ແກ່ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການຈັດງານ ຂໍສະແດງຄວາມຮູ້ບຸນຄຸນ, ຂອບໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຕ້ອນຮັບບັນດາທ່ານຜູ້ນຳພັກລັດ, ທ່ານເອກອັກຄະລັດຖະທູດ, ທູຕານຸທູດ, ຄະນະປະຈຳພັກນະຄອນຫຼວງ, ກຳລັງປະກອບອາວຸດ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ຮອງຫົວໜ້າພະແນກ, ພະນັກງານອາວຸໂສ, ບັນດາທ່ານແຂກທີ່ມີກຽດ, ບັນດາທ່ານຜູ້ປະກອບການ, ນັກທຸລະກິດ, ຮ້ານວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ທີ່ໄດ້ໃຫ້ກຽດເຂົ້າຮ່ວມໃນພິທີເປີດງານຂອງພວກເຮົາໃນຄັ້ງນີ້. ຕໍ່ໄປນີ້ ຂ້າພະເຈົ້າຂໍອະນຸຍາດລາຍງານຜົນສຳເລັດການປະຕິສັງຂອນພິພິທະພັນພະທາດຫຼວງຄັ້ງທີສີ່ ແລະ ການຈັດງານສະເຫຼີມສະຫຼອງບຸນນະມັດສະການພະທາດຫຼວງ, ວາງສະແດງສິນຄ້າປະຈຳປີ 2019 ໃຫ້ບັນດາທ່ານໄດ້ຮັບຊາບຄືດັ່ງນີ້. ເປັນເວລາຫຼາຍຮ້ອຍປີແລ້ວ ທີ່ຊາວນະຄອນຫຼວງວຽງຈັນ ກໍຄືຊາວລາວໃນທົ່ວປະເທດ ໄດ້ຮ່ວມກັນຈັດຕັ້ງສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນຢ່າງສະໝ່ຳສະເໝີ ດ້ວຍຈິດໃຈ ແລະ ສັດທາອັນເຫຼື້ອມໃສທີ່ມີຕໍ່ພຸດທະສາສະໜາ ແລະ ອົງພະທາດຫຼວງ ອັນເປັນມິ່ງຂວັນຂອງຊົນຊາວລາວ ດ້ວຍຈິດໃຈ ດ້ວຍຈຸດປະສົງອັນແຮງກ້າ ເພື່ອຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງບຸນນະມັດສະການພະທາດຫຼວງ, ເຊິ່ງຊາວລາວ ກໍຄືຊາວນະຄອນວຽງຈັນ ທີ່ໄດ້ເຄີຍສືບທອດກັນມາແຕ່ບູຮານນະການ ໄດ້ໃຫ້ດຳລົງຄົງຕົວຢູ່ກັບຊາວລາວເຮົາຕະຫຼອດໄປ. ເພື່ອສ້າງໂອກາດ ແລະ ຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຄອບຄົວຕົວແບບ ທີ່ຈະກ້າວເປັນສິນຄ້າໂອດອບ ທີ່ໄດ້ກາໝາຍຮັບຮອງລະດັບຊາດ ແລະ ສິນຄ້າຂອງບັນດາວິສາຫະກິດຂະໜາດນ້ອຍຂະໜາດກາງ ໄດ້ມາວາງສະແດງຈຳໜ່າຍສິນຄ້າ ທັງພາຍໃນ ແລະ ຕ່າງປະເທດ ເພື່ອໃຫ້ປະຊາຊົນລາວ ຊາວນະຄອນວຽງຈັນ ກໍຄືຊາວທົ່ວປະເທດ ແລະ ແຂກຕ່າງປະເທດ ໄດ້ເຫັນ ແລະ ໄດ້ຊົມໃຊ້ສິນຄ້າ, ພ້ອມທັງເປັນການແລກປ່ຽນບົດຮຽນ ແລະ ປະສົບການຕ່າງໆ ຂອງບັນດາຫົວໜ່ວຍທຸລະກິດດ້ວຍກັນ ເພື່ອເຮັດງານບຸນທາດຫຼວງມີບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ, ຍົກສູງຄຸນຄ່າມໍລະດົກມິ່ງເມືອງ ຊຶ່ງເປັນສັນຍາລັກຂອງຄວາມສາມັກຄີປອງດອງ, ຄວາມບຸກບືນຫ້າວຫັນໃນການສ້າງບ້ານແປງເມືອງໃຫ້ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ. ງານວາງສະແດງສິນຄ້າໄດ້ກຳນົດຢູ່ເດີ່ນສະໜາມຫຼວງກັບບໍລິເວນວັດທາດຫຼວງ ເລີ່ມແຕ່ວັນທີ 5 ຫາວັນທີ 11 ພະຈິກ 2019 ແລະ ຢູ່ສູນການຄ້າລາວໄອເຕັກ ເລີ່ມແຕ່ວັນທີ 6 ເຖິງວັນທີ 17 ພະຈິກ 2019. ສິນຄ້າທີ່ນຳມາວາງສະແດງ ແລະ ຂາຍ ມີສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ການວາງສະແດງສິນຄ້າທ່ອງທ່ຽວ, ລວມທັງອາຫານ, ເຄື່ອງດື່ມ, ເຂົ້າຫຼາມ, ປີ້ງໄກ່ ເຊິ່ງເປັນວັດທະນະທຳ ເປັນອາຫານພື້ນບ້ານຂອງລາວ. ພິເສດໃນງານວາງສະແດງໃນຄັ້ງນີ້, ພວກເຮົາຍັງເນັ້ນໃສ່ຫົວຂໍ້ການສ້າງນະຄອນຫຼວງວຽງຈັນໃຫ້ເປັນນະຄອນສີຂຽວ ແລະ ຍືນຍົງ. ພວກເຮົາໄດ້ຈັດໃຫ້ມີສວນຈຳລອງທີ່ປະກອບມີຕົ້ນໄມ້, ດອກໄມ້ ແລະ ການວາງສະແດງນະວັດຕະກຳໃໝ່ທີ່ຈະເກີດຂຶ້ນຢູ່ ສປປ ລາວ ຄືການວາງສະແດງຄວາມຄືບໜ້າການກໍ່ສ້າງທາງລົດໄຟຄວາມໄວສູງ ທີ່ພວກເຮົາຈະໄດ້ພ້ອມກັນຊົມໃຊ້ໃນປີ 2021 ທີ່ຈະມາເຖິງນີ້. ນອກນີ້, ພາຍໃນງານວາງສະແດງນີ້ຍັງຈັດໃຫ້ມີການສະແດງສິລະປະວັນນະຄະດີ ທັງອາຊີບ ແລະ ສະໝັກຫຼິ້ນ ຈາກຫຼາຍທ້ອງຖິ່ນ. ນອກນັ້ນຍັງໄດ້ຈັດໃຫ້ມີການແຂ່ງຂັນກິລາຕີມວຍນຳອີກ. ສຳລັບບັນດາກິດຈະກຳທີ່ໄດ້ກ່າວ ທີ່ກ່ຽວກັບຮີດຄອງທາງດ້ານສາສະໜາຂອງງານບຸນນະມັດສະການພະທາດຫຼວງ ມີຄື ວັນທີ 9 ພະຈິກ 2019 ເວລາ 16 ໂມງ ມີພິທີສູດປະລິຕາມົງຄຸນທີ່ພະທາດຫຼວງ. ໃນວັນທີ 10 ພະຈິກ 2019 ເວລາ 13 ໂມງ 30 ມີພິທີແຫ່ປາສາດເຜິ້ງ. ວັນທີ 11 ພະຈິກ 2019 ເວລາ 7 ໂມງ ມີພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ມີພິທີແຫ່ລູກຄີ ແລະ ແຂ່ງຂັນຕີຄີ. ເວລາ 19 ໂມງ ມີການວຽນທຽນ ແລະ ຈູດທູບທຽນ ຈູດບັ້ງໄຟ ສັກກາລະບູຊາອົງພະທາດ. ສຳລັບການປະຕິສັງຂອນພິພິທະພັນພະທາດຫຼວງຄັ້ງທີ 4 ແມ່ນໄດ້ເລີ່ມມາຕັ້ງແຕ່ປີ 2016 ມາຮອດປັດຈຸບັນນີ້ກໍໄດ້ສຳເລັດບັນດາໜ້າວຽກໃຫຍ່ພື້ນຖານ ຊຶ່ງໄດ້ປະຕິບັດຜ່ານມາມີຄື ໂບກຮອຍແຕກແຫງອົງພະທາດ, ຫໍໄຫວ້ທັງສີ່ເບື້ອງ, ທາສີຄຳພະທາດໃຫຍ່, ພະທາດນ້ອຍ 30 ລູກ, ພະທາດທຳມະສີຫາຍໂສກ, ຫໍກວມ, ບູລະນະຫຼັງຄາກົມມະລຽນຄືນໃໝ່, ສ້ອມແປງຊຸ້ມປະຕູທັງສີ່ເບື້ອງ, ພື້ນລະບຽງ, ປັບປຸງຮ່ອງລະບາຍນ້ຳ, ປັບປຸງລະບົບໄຟຟ້າໃນກົມມະລຽນ ແລະ ອ້ອມຂ້າງສະໜາມ. ນອກຈາກນັ້ນກໍໄດ້ໂອບຄຳໃສ່ຍອດພະທາດຫຼວງ, ພະທາດບາລະມີ 30 ລູກ, ຫຼໍ່ພະພຸດທະຮູບອົງຄຳ ແລະ ອື່ນໆ. ຜົນສຳເລັດດັ່ງກ່າວນີ້ ມັນກໍແມ່ນຍ້ອນສັດທາການປະກອບສ່ວນຂອງພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ, ສະເລ່ຍໄດ້ຄິດໄລ່ເປັນຄຳນີ້ກໍປະມານ 23 ກິໂລກວ່າ, ແມ່ນໄດ້ນຳເຂົ້າໃນການໂອບຄຳຈອມພະທາດໃຫຍ່, ພະທາດບາລະມີ 30 ລູກ ແລະ ຫຼໍ່ພະພຸດທະຮູບອົງຄຳ. ສຳລັບເງິນນີ້ໄດ້ຮັບທັງໝົດກໍປະມານ 8 ຕື້ກວ່າ, ແມ່ນໄດ້ນຳເຂົ້າໃນການຈັດຕັ້ງປະຕິບັດແປດໜ້າວຽກ ທີ່ມີມູນຄ່າປະມານ 12 ຕື້ກວ່າກີບ ແລະ ຍັງຄ້າງຊຳລະປະມານ 4 ຕື້ກວ່າກີບ. ສຳລັບວຽກງານທີ່ຄົງຄ້າງ ແລະ ຍັງຈະສືບຕໍ່ດຳເນີນ ແມ່ນການສ້າງແທ່ນພະພຸດທະຮູບ 20 ແທ່ນ ແລະ ກະແຕ້ມຮູບພາບກ່ຽວກັບປະຫວັດຂອງພະທາດຫຼວງ 20 ແຜ່ນ. ສຳລັບແທ່ນພະພຸດທະຮູບນີ້ ລາຄາກໍປະມານ 6 ລ້ານກີບຕໍ່ແຜ່ນ, ສຳລັບຮູບແຕ້ມປະມານ 2 ລ້ານກີບ. ດັ່ງນັ້ນ, ຄະນະກຳມະການພວກເຮົາຈຶ່ງຂໍເຊີນຊວນທ່ານຜູ້ໃຈບຸນໄດ້ມີສັດທາອັນແຮງກ້າ ຈົ່ງສືບຕໍ່ໃນການປະກອບສ່ວນ ເພື່ອເຮັດໃຫ້ພະທາດຫຼວງມິ່ງຂວັນຂອງລາວໄດ້ຍືນຍົງຄົງຢູ່ຄູ່ກັບຊາດລາວ, ຄູ່ກັບຄົນລາວຕະຫຼອດໄປ. ບັນດາທ່ານທີ່ນັບຖື ແລະ ຮັກແພງ, ການລາຍງານກະກຽມຄວາມພ້ອມໃຫ້ແກ່ງານວາງສະແດງຂາຍສິນຄ້າ ກໍຄືການສະຫຼຸບການປະຕິສັງຂອນພະທາດຫຼວງຊຸດທີ 4 ຖືວ່າມາຮອດນີ້ກໍມີຄວາມພ້ອມ 100 ສ່ວນ 100. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານປະລິນຍາເອກ ສິລິວົງ ຄຸດປະທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ທັງເປັນປະທານຄະນະກຳມະການລະດັບຊາດ ເພື່ອປະຕິສັງຂອນພະທາດຫຼວງຄັ້ງທີ 4 ໃຫ້ກຽດຂຶ້ນກ່າວເປີດງານຢ່າງເປັນທາງການ. ຂໍຮຽນເຊີນ. ຂໍນ້ອມນະມັດສະການພະເຖລານຸເຖລະ, ຮຽນທ່ານ ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ, ທັງເປັນຜູ້ຮັກສາການນາຍົກລັດຖະມົນຕີທີ່ເຄົາລົບນັບຖືເປັນຢ່າງສູງ, ຮຽນທ່ານ ປາຄຳເມິງ ວໍລະຈິດ ພັນລະຍາຂອງປະທານປະເທດ, ພ້ອມດ້ວຍພັນລະຍາຂອງບັນດາທ່ານຜູ້ນຳຂອງພັກ ແລະ ລັດທີ່ເຄົາລົບນັບຖືເປັນຢ່າງສູງ. ຮຽນບັນດາທ່ານຜູ້ນຳພັກລັດ, ບັນດາອົງການຈັດຕັ້ງມະຫາຊົນ, ຜູ້ຕາງໜ້າກະຊວງອົງການ, ທ່ານລັດຖະມົນຕີ ແລະ ທ່ານທູດ, ທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖືຮັກແພງທັງຫຼາຍ, ພີ່ນ້ອງຊາວລາວ ແລະ ຊາວນະຄອນຫຼວງວຽງຈັນທີ່ຮັກແພງທັງຫຼາຍ. ມື້ນີ້ວັນທີ 5 ເດືອນພະຈິກ 2019 ພໍດີກົງກັບວັນຂຶ້ນ 9 ຄ່ຳ ເດືອນ 12 ຊຶ່ງເປັນວັນໜຶ່ງທີ່ມີຄວາມໝາຍສຳຄັນຍິ່ງ, ເປັນຊ່ວງວັນເວລາຄົບຮອບພະທາດຫຼວງທີ່ໝູນວຽນມາບັນຈົບຮອບອີກວາລະໜຶ່ງ, ຊຶ່ງພໍດີກັບ 453 ປີແລ້ວ. ທ່ານທັງຫຼາຍ, ການຈັດງານນະມັດສະການພະທາດຫຼວງປີນີ້ ແມ່ນຢູ່ໃນບັນຍາກາດທີ່ທົ່ວປະເທດຮ່ວມອອກແຮງແຂ່ງຂັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 8 5 ປີຄັ້ງທີ 8 ຢ່າງເປັນຂະບວນຟົດຟື້ນ. ພິເສດປີນີ້ ພີ່ນ້ອງຊາວລາວທັງເໜືອທັງໃຕ້ແມ່ນໄດ້ພົບກັບອຸທົກກະໄພຢ່າງໜັກໜ່ວງ. ພ້ອມດຽວກັນນັ້ນ ກໍມີສະພາບການປ່ຽນແປງດິນຟ້າອາກາດຂອງໂລກຢ່າງເປັນໜ້າຕື່ນຕັນໃຈ. ບົນຈິດໃຈດັ່ງກ່າວນີ້, ການຈັດງານບຸນພະທາດຫຼວງປີນີ້ ແມ່ນຄະນະກຳມະການໄດ້ຖືເອົາຈິດໃຈເປັນການກຸສົນ, ເປັນການອຸທິດ, ເປັນການສັນລະເສີນຄຸນງາມຄວາມດີຂອງສາສະນິກະຊົນ, ຂອງປະຊາຊົນລາວຜູ້ທີ່ມີໃຈບຸນທັງຫຼາຍ ທີ່ໄດ້ອຸທິດໃຫ້ການກອບກູ້ເອົາຊີວິດຄວາມຫຍຸ້ງຍາກຂອງປະຊາຊົນທັງເໜືອ ແລະ ທັງໃຕ້. ພິເສດແມ່ນເປັນການສັນລະເສີນຄຸນງາມຄວາມດີ ແລະ ສັດທາຂອງຜູ້ທີ່ໄດ້ປະກອບສ່ວນເຂົ້າໃນການປະຕິສັງຂອນຫໍພະແກ້ວ ແລະ ອົງພະທາດຫຼວງຢູ່ໃນຕະຫຼອດ 3-4 ປີທີ່ຜ່ານມາ. ໃນພ້ອມດຽວກັນນັ້ນ, ການສະເຫຼີມສະຫຼອງວັນບຸນພະທາດຫຼວງປີນີ້ ແມ່ນພໍດີຢູ່ໃນເວລາຂອງການສຳເລັດການປະຕິສັງຂອນອົງພະທາດຫຼວງ ແລະ ເຂດບໍລິເວນອ້ອມຮອບເປັນທີ່ສົມບູນແລ້ວ. ດັ່ງນັ້ນ, ການຈັດງານໃນເທື່ອນີ້ຈຶ່ງເປັນເວລາໜຶ່ງທີ່ມີຄວາມໝາຍສຳຄັນຫຼາຍ ເພື່ອເປີດໂອກາດໃຫ້ພວກເຮົາໄດ້ທົບທວນການປະກອບສ່ວນການປະຕິສັງຂອນໃນຕະຫຼອດ 4 ປີທີ່ຜ່ານມາ. ໝາກຜົນແນວໃດນັ້ນ, ທ່ານ ສີຮຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງ, ທັງເປັນຮອງປະທານຄະນະກຳມະການ ແລະ ຜູ້ປະຈຳການ ໄດ້ກ່າວລາຍງານໃຫ້ບັນດາທ່ານໄດ້ຮັບຊາບແລ້ວ. ແລະ ພ້ອມດຽວກັນນັ້ນກໍມີຫຼາຍຂໍ້ມູນ, ອາດຈະແມ່ນຢູ່ໂທລະພາບ, ຢູ່ໜັງສືພິມ, ຢູ່ວິດີໂອ ໄດ້ກະຈາຍໄປຢູ່ໃນທຸກວັນ, ຢູ່ໃນຕະຫຼອດສັບປະດານີ້ ແລະ ຢູ່ໃນຈະໝົດເດືອນນີ້. ທ່ານທັງຫຼາຍ, ການສະເຫຼີມສະຫຼອງທາດຫຼວງປີນີ້ ແມ່ນໄດ້ມີຄວາມໝາຍສຳຄັນຫຼາຍຫັ້ນແຫຼະ, ເຊິ່ງໃນຕະຫຼອດໄລຍະເວລາເຖິງ 4 ປີ ພວກເຮົາໄດ້ເຮັດຫຼາຍວຽກ, ຄະນະກຳມະການໄດ້ຕັ້ງໜ້າພະຍາຍາມເຮັດວຽກດ້ວຍຄວາມສັດຊື່ບໍລິສຸດ, ເປັນຕົ້ນແມ່ນນາຍຊ່າງ, ນັກແຕ້ມ, ນັກອອກແບບ, ກຳມະກອນທີ່ໄດ້ປີນຂຶ້ນຢູ່ໃນຈຸດທີ່ສູງຊັນ, ຜູ້ທີ່ຟອກຄຳ, ຫຼໍ່ຄຳ, ເຮັດຢ່າງທັງເວັນທັງຄືນຢ່າງຕັ້ງໜ້າ. ໃນນີ້ກໍໄດ້ມີຫຼາຍທ່ານ ສາສະນິກະຊົນໃຈບຸນທີ່ໄດ້ປະກອບຄຳຂອງຕົນເອງເຖິງ 13 ກິໂລ ແລະ ມີຫຼາຍໆທ່ານກໍໄດ້ປະກອບຄຳເປັນກິໂລ, ໄດ້ປະກອບເງິນຕັ້ງເປັນຕື້ກີບ. ເຊິ່ງບັນຊີເຫຼົ່ານີ້ແມ່ນພວກເຮົາໄດ້ຈາລຶກໄວ້ໃນປຶ້ມຄຳ, ປຶ້ມເງິນ ແລະ ຢູ່ໃນຫີນສິລາຈາລຶກ ແລະ ຈະໄດ້ຮັບການຍ້ອງຍໍຈາກປະທານປະເທດ ແລະ ທ່ານນາຍົກໃນວາລະຕໍ່ໄປ. ທ່ານທັງຫຼາຍ, ມາຮອດບັດນີ້ ການປະຕິສັງຂອນພະທາດຫຼວງຄັ້ງທີ 4 ຊຶ່ງໄດ້ສືບເນື່ອງມາແຕ່ປີ 2010 ມາຮອດນີ້ແມ່ນຖືວ່າໄດ້ສຳເລັດເສັດສິ້ນໄປໂດຍພື້ນຖານແລ້ວ. ພວກເຮົາຍັງຄົງຄ້າງແຕ່ບາງວຽກທີ່ຍັງຈະຕ້ອງໄດ້ສືບຕໍ່ເລັກນ້ອຍ. ຄະນະກຳມະການຄິດວ່າສິ້ນປີນີ້ພວກເຮົາຈະສຳເລັດຢ່າງບໍລິບູນໄດ້. ຖືໂອກາດນີ້ຂໍມອບໃຫ້ຂະແໜງການກ່ຽວຂ້ອງ, ປະຊາຊົນ ແລະ ອົງການພຸດທະສາສະໜາ ເປັນຕົ້ນແມ່ນທາດຫຼວງເໜືອ, ທາດຫຼວງໃຕ້ ເປັນຜູ້ສືບຕໍ່ປົກປັກຮັກສາ ແລະ ປະຕິສັງຂອນຕໍ່ໆໄປ. ກໍຫວັງວ່າທາດຫຼວງທີ່ເປັນມິ່ງຂວັນຂອງຊາວລາວນີ້ ຈະໄດ້ຮັບການບູລະນະ, ໄດ້ຮັບການປົກປັກຮັກສາ ແລະ ກາຍເປັນຈິດວິນຍານຂອງປະຊາຊົນລາວທັງຊາດຂອງພວກເຮົາຢ່າງຍືນຍາວຕໍ່ໄປ. ໃນເວລາມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ, ຂໍສະແດງຄວາມຂອບໃຈ ແລະ ຂໍອວຍໄຊໃຫ້ພອນອັນປະເສີດມາຍັງບັນດາທ່ານຜູ້ນຳຂອງພັກ, ລັດ, ອົງການຈັດຕັ້ງຂອງກະຊວງ, ອົງການຈັດຕັ້ງມະຫາຊົນ, ບຸກຄົນ, ນິຕິບຸກຄົນ, ສາສະນິກະຊົນ, ພະສົງສາມະເນນ, ຜູ້ປະກອບການ ແລະ ນັກທຸລະກິດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ອຸທິດສ່ວນຕົນໃຫ້ແກ່ການປະຕິສັງຂອນອົງພະທາດຫຼວງ ແລະ ບໍລິເວນອ້ອມຂ້າງຢ່າງສຸດເຊິ່ງ ແລະ ຂໍໃຫ້ບຸນຄຸນຂອງທ່ານຈົ່ງນຳໄປເປັນບຸນເປັນຄຸນ ແລະ ຂໍໃຫ້ພວກທ່ານຈົ່ງມີອາຍຸ ວັນນະ ສຸຂະ ພະລະ ມີຄວາມຈະເລີນວັດທະນະດ້ວຍເທີ້ນ. ທ່ານທັງຫຼາຍ, ມາຮອດນີ້ ການວາງສະແດງ ທ່ານສີຫຸນກໍໄດ້ລາຍງານໄປເບິດແລ້ວ ແລະ ພວກເຮົາຈະໄດ້ພ້ອມພຽງກັນເປີດພິທີຢ່າງເປັນທາງການ ເພື່ອທ່ຽວຊົມບັນດາກິດຈະການທັງຫຼາຍ. ໃນປີນີ້ແມ່ນພວກເຮົາຈະມີສັນຍະລັກອັນໃໝ່ອັນໜຶ່ງ ແມ່ນພວກເຮົາໄດ້ສ້າງສວນສີຂຽວ ເຊິ່ງເປັນການປະກອບສ່ວນທີ່ສຳຄັນຂອງກອງກໍ່ສ້າງທາງລົດໄຟລາວຈີນ ຢູ່ໃນເດີ່ນພະທາດຫຼວງນີ້. ສວນສີຂຽວມັນເປັນສັນຍະລັກແຫ່ງການປະກອບສ່ວນຂອງນະຄອນຫຼວງຂອງລາວ ເຂົ້າໃນການຕ້ານກັບການປ່ຽນແປງດິນຟ້າອາກາດ ຫຼືວ່າໂລກຮ້ອນ. ປີນີ້ແມ່ນເປັນສັນຍະລັກຂອງການຕ້ານໂລກຮ້ອນອີກອັນໜຶ່ງ. ຂໍໃຫ້ທ່ານໄດ້ໃຊ້ເວທີດັ່ງກ່າວຫັ້ນ ລອງຕຶກຕອງວ່າ ການສ້າງເສດຖະກິດສີຂຽວ, ສ້າງການຂະຫຍາຍເສດຖະກິດເຕີບໂຕໄດ້ສີຂຽວ ຈະມີຜົນປະໂຫຍດສ່ຳໃດໃຫ້ແກ່ໂລກ ແລະ ໃຫ້ແກ່ປະເທດ ແລະ ນະຄອນຫຼວງຂອງພວກເຮົາຕໍ່ໄປ. ໄດ້ເວລາອັນເລິກງາມຍາມດີແລ້ວ, ໃນນາມປະທານຄະນະກຳມະການຈັດງານບຸນພະທາດຫຼວງປີ 2019 ຂໍຖືໂອກາດນີ້ເປີດງານພະທາດຫຼວງ ແລະ ງານວາງສະແດງສິນຄ້າສະໜາມຫຼວງ ແລະ ທັງຢູ່ສູນການຄ້າລາວໄອເຕັກ ປະຈຳປີ 2019 ຢ່າງເປັນທາງການນັບແຕ່ບັດນີ້ເປັນຕົ້ນໄປ. ຂໍຂອບໃຈ and thank you very much. ຂໍສະແດງຄວາມຂອບໃຈຢ່າງສູງສຳລັບທ່ານປະລິນຍາເອກ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ທີ່ໄດ້ໃຫ້ກຽດຂຶ້ນກ່າວເປີດງານຢ່າງເປັນທາງການ. Thank you to His Excellency Sihun Sithirisai, Vice Mayor of Vientiane Municipality of Government, to give the speech. And thank you to His Excellency Silavong Kudpaitun, Mayor of Vientiane Municipality Government, to give the speech. ບັນດາທ່ານແຂກທີ່ມີກຽດ ແລະ ນະໂອກາດນີ້ກໍໄດ້ເວລາທີ່ມີຄວາມໝາຍຄວາມສຳຄັນ ທີ່ຈະກ້າວເຂົ້າສູ່ພິທີເປີດຢ່າງເປັນທາງການ ສຳລັບງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ ພ.ສ. 2562 ລວມໄປເຖິງພິທີສະຫຼຸບຜົນຂອງການປະຕິສັງຂອນພິພິທະພັນພະທາດຫຼວງວຽງຈັນຄັ້ງທີ 4 ຢ່າງເປັນທາງການ. And now we would like to invite the venerable leader of the party and government members on the stage. ເຈົ້າ ແລະ ຂໍຮຽນເຊີນບັນດາທ່ານການນຳພັກລັດຂັ້ນສູງຂຶ້ນສູ່ເວທີເພື່ອ ລັ່ນຄ້ອງເປີດງານ. ຂໍຮຽນເຊີນທ່ານປະລິນຍາເອກ ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ ຜູ້ຮັກສາການແທນນາຍົກລັດຖະມົນຕີ ນຳໜ້າພາທາງບັນດາການນຳພັກລັດຂຶ້ນສູ່ເວທີເພື່ອລັ່ນຄ້ອງ. ຂໍຮຽນເຊີນ. ແລະ ສຳລັບການລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄົນ ແລະ ເປັນສັນຍານຂອງການເປີດງານໃນຄັ້ງນີ້, ຂໍຖືເປັນກຽດຮຽນເຊີນທ່ານປະລິນຍາເອກ ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ ຜູ້ຮັກສາການແທນນາຍົກລັດຖະມົນຕີ ໃຫ້ກຽດລັ່ນຄ້ອງເກົ້າບາດ. And now we would like to invite ຂໍສຽງຕົບມືດັງໆ ໃຫ້ກັບພິທີເປີດຢ່າງເປັນທາງການ ສຳລັບບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2019. ແລະ ນະໂອກາດຕໍ່ໄປນີ້ ຂໍເຊີນປະທານການນຳພັກລັດໃຫ້ກຽດຮ່ວມຖ່າຍຮູບເປັນທີ່ລະນຶກ. ໃນພິທີລັ່ນຄ້ອງກໍໄດ້ມີການປ່ອຍປຸມເປົ້າເປັນສັນຍະລັກຂອງການເປີດງານໃນຄັ້ງນີ້, ເຊິ່ງໃນງານດັ່ງກ່າວນີ້ ບັນດາທ່ານກໍຈະໄດ້ພົບກັບບຸນທີ່ຍິ່ງໃຫຍ່ຂອງຊາວລາວເຮົາ ກໍຄືບຸນນະມັດສະການພະທາດຫຼວງວຽງຈັນ ເລີ່ມຕັ້ງແຕ່ມື້ນີ້ວັນທີ 5 ຈົນເຖິງວັນທີ 11 ພະຈິກ 2019 ສຳລັບຢູ່ເດີ່ນພະທາດຫຼວງວຽງຈັນ ແລະ ສຳລັບສູນການຄ້າລາວໄອເຕັກ ຈະເລີ່ມຕັ້ງແຕ່ວັນທີ 6 ຈົນເຖິງວັນທີ 17 ພະຈິກ 2019. ສຳລັບກິດຈະກຳຕ່າງໆນັ້ນ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນກໍໄດ້ລາຍງານໃຫ້ບັນດາທ່ານໄດ້ຮັບຊາບເປັນທີ່ຮຽບຮ້ອຍ, ໂດຍສະເພາະກໍແມ່ນຕາຕະລາງໃນການຈັດງານໃນແຕ່ລະວັນ ກໍຈະມີວັນທີ 5 ພະຈິກ ກໍມີພິທີເປີດຢ່າງເປັນທາງການສຳລັບມື້ນີ້ ແລະ ສຳລັບວັນທີ 9 ພະຈິກ ເວລາ 16 ໂມງ ກໍຈະມີພິທີສູດປະລິດຕະມົງຄຸນທີ່ພະທາດຫຼວງ ແລະ ນອກຈາກນັ້ນ ວັນທີ 10 ພະຈິກ 2019 ເວລາ 13 ໂມງ 30 ກໍຈະມີພິທີແຫ່ຜາສາດເຜິ້ງ. ສ່ວນວັນທີ 11 ພະຈິກ ເລີ່ມຕັ້ງແຕ່ເວລາ 7 ໂມງເຊົ້າ ກໍຈະມີພິທີຕັກບາດຖວາຍສັງຄະທານ ແລະ ເວລາ 13 ໂມງ ກໍຈະມີພິທີແຫ່ລູກຄີ ແລະ ການແຂ່ງຂັນຕີຄີຕາມຮີດຄອງປະເພນີ. ໃນໂອກາດນີ້ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບຄະນະປະທານ ແລະ ບັນດາການນຳພັກລັດທີ່ໄດ້ໃຫ້ກຽດເຂົ້າຮ່ວມພິທີເປີດຢ່າງເປັນທາງການ ສຳລັບໃນງານບຸນນະມັດສະການພະທາດຫຼວງວຽງຈັນ. ນະໂອກາດນີ້ ຂໍຮຽນເຊີນບັນດາທ່ານການນຳພັກລັດໃຫ້ກຽດຮ່ວມຊົມຫ້ອງວາງສະແດງສິນຄ້າຢູ່ພາຍໃນງານບຸນນະມັດສະການພະທາດຫຼວງວຽງຈັນ. ແລະ ຂໍເຊີນຊວນບັນດາທ່ານແຂກທີ່ມີກຽດທຸກໆທ່ານ ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2019 ນີ້. ທ່ານກໍຈະໄດ້ພົບກັບຫ້ອງວາງສະແດງສິນຄ້າ, ໂດຍສະເພາະກໍແມ່ນສິນຄ້າທີ່ເປັນຜະລິດຕະພັນຂອງຄົນລາວ, ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ລວມໄປເຖິງສິນຄ້າຫັດຖະກຳ ແລະ ນອກຈາກນັ້ນກໍຍັງຈະມີການສະແດງສິລະປະວັດທະນະທຳຢູ່ເວທີກາງໃຫ້ກັບທຸກທ່ານໄດ້ຮັບຊົມ. ບັນດາທ່ານແຂກທີ່ມີກຽດ, ແລະ ມາຮອດຕອນນີ້ ເວລາໜ້າທີ່ຂອງພິທີເປີດກໍໄດ້ສິ້ນສຸດລົງແລ້ວ. ຂໍຂອບໃຈບັນດາທ່ານທີ່ໃຫ້ກຽດ ແລະ ສະຫຼະເວລາອັນມີຄ່າຂອງທ່ານເຂົ້າຮ່ວມໃນງານ ແລະ ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ປະສົບຜົນສຳເລັດຕໍ່ໜ້າທີ່ວຽກງານທຸກປະການ. ມາຮອດຕອນນີ້ ພວກເຮົາທັງສອງຄົນຂໍລາທ່ານຜູ້ຊົມຢູ່ ນະ ທີ່ນີ້ ແລະ ທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມຢູ່ທາງບ້ານ. ພົບກັນໄດ້ໃໝ່ໃນໂອກາດໜ້າ. ສະບາຍດີ.